ວັນທີ 12 ກຸມພາ 2026 ນີ້, ສະຫາຍພົນເອກ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ ພ້ອມຄະນະ ໄດ້ລົງຕິດຕາມຊຸກຍູ້ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຢູ່ແຂວງໄຊສົມບູນ, ມີສະຫາຍພົນຈັດຕະວາ ບົວພັນ ອິນທະປັນຍາ ຮອງເລຂາຄະນະບໍລິຫານງານພັກແຂວງໄຊສົມບູນ, ມີຄະນະກຳມະການເລືອກຕັ້ງລະດັບຊາດ, ຄະນະກຳມະການເລືອກຕັ້ງຂັ້ນແຂວງ, ເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ສະຫາຍ ທອງວັນ ທຳມະວົງ ຮອງເລຂາພັກແຂວງ, ຫົວໜ້າຄະນະຈັດຕັ້ງແຂວງໄຊສົມບູນ ໄດ້ລາຍງານກ່ຽວກັບການຈັດຕັ້ງປະຕິບັດວຽກງານການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ຄະນະກຳມະການເລືອກຕັ້ງແຂວງໄຊສົມບູນໄດ້ສຳເລັດການອອກມະຕິແຕ່ງຕັ້ງຄະນະກຳມະການເລືອກຕັ້ງຂັ້ນແຂວງ, ຂັ້ນເມືອງ ແລະ ແບ່ງຄວາມຮັບຜິດຊອບພາຍໃນຢ່າງຈະແຈ້ງ, ສຳເລັດການຈັດຝຶກອົບຮົມວຽກງານກະກຽມການເລືອກຕັ້ງ ເພື່ອສ້າງຄວາມເປັນເອກະພາບໃນທົ່ວແຂວງ ໃຫ້ພະນັກງານການນຳ, ພະນັກງານຫຼັກແຫຼ່ງຂັ້ນແຂວງ, ຂັ້ນເມືອງ ແລະ ຝຶກອົບຮົມແນະນຳການລົງໂຄສະນາຫາສຽງໃຫ້ກັບຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງສຳເລັດ. ເກັບກຳຈຳນວນພົນລະເມືອງຜູ້ມີສິດປ່ອນບັດເລືອກຕັ້ງທົ່ວແຂວງມີທັງໝົດ 56,000 ກວ່າຄົນ, ຍິງ 26,300 ກວ່າຄົນ, ມີ 114 ໜ່ວຍປ່ອນບັດ. ພ້ອມນີ້ກໍໄດ້ປະກາດລາຍຊື່ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 18 ແຂວງໄຊສົມບູນ ຊຸດທີ 10 ຈຳນວນ 10 ສະຫາຍ, ເລືອກເອົາເຈັດສະຫາຍ ແລະ ຜູ້ສະໝັກຮັບເລືອກຕັ້ງສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຈຳນວນ 35 ສະຫາຍ, ເລືອກເອົາ 25 ສະຫາຍ, ພ້ອມທັງຈັດພິມຮູບ ແລະ ປະຫວັດຂອງຜູ້ຮັບສະໝັກເລືອກຕັ້ງສຳເລັດ. ປັດຈຸບັນກຳລັງຈັດຕັ້ງການລົງໂຄສະນາຫາສຽງໃຫ້ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໃຫ້ສຳເລັດກ່ອນວັນທີ 21 ກຸມພາ 2026 ນີ້. ໂອກາດນີ້ ສະຫາຍພົນເອກ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ ກໍໄດ້ເນັ້ນໜັກໃຫ້ຄະນະກຳມະການເລືອກຕັ້ງຂັ້ນແຂວງ ເອົາໃຈໃສ່ໂຄສະນາ ແລະ ປຸກລະດົມປະຊາຊົນບັນດາເຜົ່າ ຜູ້ທີ່ມີສິດປ່ອນບັດເລືອກຕັ້ງໃຫ້ໄດ້ໃຊ້ສິດ ແລະ ພັນທະຂອງຕົນ ເຂົ້າໃນການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ຖືເປັນບາງບຸນໃຫຍ່ສຳຄັນຂອງທົ່ວປວງຊົນ, ຮັບປະກັນໃຫ້ບັນລຸຄາດໝາຍ ແລະ ຮັບປະກັນໃຫ້ຜູ້ມີສິດເລືອກຕັ້ງໄປໃຊ້ສິດຄົບຖ້ວນຕາມຈຳນວນ, ຖືກຕ້ອງຕາມຂັ້ນຕອນ ແລະ ວິທີການ, ບໍ່ໃຫ້ມີບັດຕາຍ ແລະ ຮັບປະກັນຄວາມສະຫງົບ, ຄວາມປອດໄພ, ຮັບປະກັນຄວາມໂປ່ງໃສ ແລະ ຍຸຕິທຳ, ພ້ອມທັງເນັ້ນໜັກໃຫ້ສອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ເອົາໃຈໃສ່ຈັດຕັ້ງເວນຍາມ ເພື່ອໃຫ້ບັດເລືອກຕັ້ງໃນຄັ້ງນີ້ສຳເລັດຢ່າງຈົບງາມ. ຈາກນັ້ນ, ສະຫາຍລັດຖະມົນຕີກະຊວງປ້ອງກັນປະເທດພ້ອມຄະນະ ກໍໄດ້ມອບເຄື່ອງຈຳນວນໜຶ່ງໃຫ້ກອງບັນຊາການທະຫານແຂວງໄຊສົມບູນຕື່ມອີກ.